ພໍເຂົ້າສູ່ໄວ 40 ບວກ ເປັນຫຍັງຜິວພັນຈຶ່ງແຫ້ງແຫ້ວໄວຜິດປົກກະຕິ? ນັ້ນເປັນເພາະໄວທອງບໍ່ໄດ້ພາກແຕ່ຮໍໂມນເຈົ້າໄປເດີ, ແຕ່ມັນກຳລັງດຶງຄໍລາເຈນອອກຈາກຮ່າງກາຍເຈົ້າໄປຫຼາຍກວ່າປົກກະຕິເຖິງ 30% ເລີຍ. ຮໍໂມນເອສໂຕຣເຈນຄືຕົວສັ່ງການໃຫ້ຮ່າງກາຍຜະລິດຄໍລາເຈນ. ພໍຮໍໂມນເລີ່ມໝົດ, ໂຮງງານຜະລິດຄໍລາເຈນກໍຈະປິດໂຕລົງຊື່ໆ, ເຮັດໃຫ້ໂຄງສ້າງຜິວຍຸບໂຕລົງ, ເກີດຮ່ອງຮອຍເລິກ, ກະດູກ ແລະ ຂໍ້ຕໍ່ຈະເປາະບາງລົງຢ່າງໄວວາ. ເພາະຂາດຄໍລາເຈນໄປຊ່ວຍຍຶດເກາະແຄວຊຽມ ແລະ ນ້ຳລ້ຽງຂໍ້ນັ້ນເອງ. ການເສີມຄໍລາເຈນໃນໄວທອງຄືການເຕີມຕົ້ນທຶນທີ່ຫາຍໄປ, ໂດຍສະເພາະຄໍລາເຈນໄດເປັບໄທທີ່ດູດຊຶມໄວ ຈະເຂົ້າໄປຊ່ວຍສ້ອມແຊມຕາໜ່າງຜິວໃຫ້ກັບມາໜານຸ້ມ, ຫຼຸດອາການຜິວແຫ້ງຄັນ ແລະ ເຂົ້າໄປຊ່ວຍເສີມຄວາມໜຽວໃຫ້ມວນກະດູກ ແລະ ຂໍ້ຕໍ່. ຜົນທີ່ໄດ້ຄືຮ່າງກາຍຈະບໍ່ອ່ອນແອຕາມໄວ, ຜິວເບິ່ງມີນ້ຳມີນວນ ແລະ ເຄື່ອນໄຫວໄດ້ຄ່ອງໂຕ. ເມື່ອລະດັບຄໍລາເຈນກັບມາສົມດຸນ, ເຈົ້າຈະຮູ້ສຶກເລີຍວ່າຄວາມໜຸ່ມຄວາມສາວກັບມາອີກຄັ້ງ. ຜິວທີ່ເຄີຍແຫ້ງເປັນຂຸຍຈະເບິ່ງຊຸ່ມຊື່ນຂຶ້ນ, ອາການປວດສຽວຕາມຂໍ້ຈະຈາງໄປ ແລະ ຈະຮູ້ສຶກສົດຊື່ນຂຶ້ນ. ເພາະລະບົບໂຄງສ້າງພາຍໃນດີຂຶ້ນ, ບໍ່ແມ່ນແຕ່ຄວາມສວຍງາມພາຍນອກ, ແຕ່ຄືການເບິ່ງແຍງສຸຂະພາບໃຫ້ແຂງແຮງໃນໄລຍະຍາວ. ຢ່າປ່ອຍໃຫ້ໄວທອງມາທຳຮ້າຍຄວາມໝັ້ນໃຈເດີ, ພຽງແຕ່ເຕີມຄໍລາເຈນໃຫ້ທັນກັບການສູນເສຍ, ເຈົ້າກໍຍັງເບິ່ງງາມ ແລະ ແຂງແຮງໄດ້ໃນແບບທີ່ເປັນເຈົ້າ.